ວຽງຈັນ. ນັກຮຽນທຸກຄົນຕື່ນເຕັ້ນຫຼາຍທີ່ຈະໄດ້ໄປທັດສະນະສຶກສາຢູ່ນະຄອນຫຼວງວຽງຈັນຄັ້ງທຳອິດ. ພວກເຂົາເລີ່ມອອກເດີນທາງແຕ່ເຊົ້າໆ. ຄູຖາມວ່າ ມີໃຜເຄີຍໄປນະຄອນຫຼວງວຽງຈັນແດ່? ບາງຄົນຕອບວ່າ ເຄີຍ, ບໍ່ເຄີຍ, ຄິດວ່າມັນຕ້ອງງາມ, ມີຂອງຫຼິ້ນ ແລະ ບ່ອນຫຼິ້ນຫຼາຍ. ເມື່ອທ້ອງຟ້າແຈ້ງຂຶ້ນ, ທຸກຄົນກໍໄດ້ເຫັນທິວທັດຄວາມສວຍງາມຂອງຕົວເມືອງ. ໂອ້, ມີລົດຫຼາຍແທ້! ບ່ອນທຳອິດທີ່ເຂົາເຈົ້າຈອດເບິ່ງແມ່ນສວນສາທາລະນະເຈົ້າຟ້າງຸ່ມ. ໂອ້, ນີ້ແມ່ນຮູບປັ້ນໃຜ? ຄູເວົ້າວ່າ ນີ້ແມ່ນຮູບປັ້ນເຈົ້າຟ້າງຸ່ມ, ເພິ່ນເປັນຜູ້ທ້ອນໂຮມແຜ່ນດິນລາວເຮົາໃນອະດີດ. ຈາກນັ້ນພວກເຂົາກໍໄດ້ເດີນທາງຕໍ່ໄປເດີ່ນພະທາດຫຼວງ. ໂອ້, ທາດໃຫຍ່ງາມແທ້! ນາງເບຍຢ່າງເວົ້າວ່າ ມີຮູບປັ້ນອີກແລ້ວ. ທ້າວຈາຊົງຖາມວ່າ ນີ້ແມ່ນຮູບປັ້ນໃຜ? ຄູຕອບວ່າ ນີ້ແມ່ນຮູບປັ້ນເຈົ້າໄຊເສດຖາທິລາດ, ເພິ່ນເປັນຜູ້ທີ່ຍ້າຍເມືອງຫຼວງຈາກຫຼວງພະບາງມາຢູ່ວຽງຈັນ. ນາງເມລີຖາມວ່າ ເປັນຫຍັງຄືມີຮູບປັ້ນເພິ່ນຢູ່ໃກ້ພະທາດຫຼວງ? ຄູຕອບວ່າ ຍ້ອນວ່າເພິ່ນເປັນຜູ້ພາສ້າງພະທາດຫຼວງເດ້. ຈາກນັ້ນພວກເຂົາກໍໄດ້ພາກັນໄປຊົມວັດຫໍພະແກ້ວ. ໂອ້, ວັດນີ້ມີລວດລາຍງາມແທ້! ຕໍ່ມາພວກເຂົາກໍໄດ້ໄປສວນເຈົ້າອະນຸວົງ. ພໍໄປຮອດ, ທ້າວສົມໃຈຖາມວ່າ ໂອ້, ຮູບປັ້ນຄືໃຫຍ່ແທ້! ຄູຖາມວ່າ ຫຼານຮູ້ບໍ່ວ່າເພິ່ນແມ່ນໃຜ? ສົມໃຈຕອບວ່າ ບໍ່ຮູ້. ຄູຕອບວ່າ ເພິ່ນແມ່ນເຈົ້າອະນຸວົງ ຜູ້ນຳພາຕໍ່ສູ້ກອບກູ້ບ້ານເມືອງໃນອະດີດ. ສຸດທ້າຍ, ຄູໄດ້ພານັກຮຽນໄປບ່ອນເຄື່ອງຫຼິ້ນ ແລະ ທຸກຄົນກໍໄດ້ພາກັນຫຼິ້ນດ້ວຍຄວາມມ່ວນຊື່ນ. ຈາກນັ້ນພວກເຂົາກໍຍ່າງໄປເລາະລຽບຕາມແຄມຂອງ. ທ້າວປໍວ່າເວົ້າວ່າ ຫຼານມັກນະຄອນຫຼວງວຽງຈັນຫຼາຍ, ເປັນເມືອງທີ່ງາມແທ້ໆ. ເມື່ອຕາເວັນເລີ່ມຫຍັບຕ່ຳລົງ, ຄູກໍບອກນັກຮຽນທຸກຄົນຂຶ້ນລົດ. ນາງຈັນທີເວົ້າວ່າ ຢູ່ນີ້ມີບ່ອນທ່ຽວຫຼາຍບ່ອນ, ເທື່ອໜ້າເຮົາມາອີກເນາະ. ນັກຮຽນທຸກຄົນໄດ້ມີຄວາມຊົງຈຳດີໆ ແລະ ໄດ້ຮຽນຮູ້ສະຖານທີ່ຕ່າງໆ. ໃນເວລາກັບບ້ານ, ພວກເຂົາໄດ້ພາກັນຮ້ອງເພງຢ່າງມ່ວນຊື່ນ.